ບັດນີ້ ຂາຍເຄື່ອງນີ້ແຫຼະ ຂາຍເຄື່ອງນີ້ແຫຼະ. ໂດຍ. ນີ້ສາ ປົກກະຕິໄປແຕ່ລະເທື່ອໄປກັບໃຜ? ໄປຄົນດຽວ. ໄປຄົນດຽວເລີຍ. ນີ້ບ່າວຕຸກເດີນທາງມາຮອດບ້ານກະເຕາະ ພີ່ນ້ອງ ມາແວະເຕີມນ້ຳມັນກ່ອນເນາະ. ນີ້ໃຫ້ຜູ້ສາວເພິ່ນເຕີມໃຫ້ໄດ້ນີ້ນະ. ຊື່ຫຍັງກໍເຈົ້າ? ຂັນມາ. ຂັນມາບໍ? ໂດຍ. ໂອ້ ສາວຂັນມາເນາະ ຮຽນຈົບແລ້ວເດ້ເນາະ. ແມ່ນ. ມາເຮັດຫຍັງຢູ່ບ້ານບັດນີ້? ຂາຍເຄື່ອງນີ້ແຫຼະ. ຂາຍເຄື່ອງນີ້ແຫຼະ. ໂດຍ. ນີ້ສາວງາມບ້ານກະເຕາະ ຜູ້ສາວຜູ້ໄທເດ້ພີ່ນ້ອງນີ້ ສາວຜູ້ໄທຍັງຄອຍ. ຮະ ຫຍິບເຄື່ອງບໍ? ໂອ້ ຫຍິບເຄື່ອງເນາະ. ເປີດຮ້ານຕັດຫຍິບບໍ? ຜູ້ສາວເພິ່ນເປີດຮ້ານຕັດຫຍິບອີກໄດ໋ພີ່ນ້ອງ. ເຮົາມາກໍຈະມີຈຸດພັກລົດຢູ່ນີ້ພີ່ນ້ອງເອີຍ. ຂີ່ມານີ້ມັນເປັນສີ່ແຍກ ສືບໄປເລີຍນັ້ນ ເຮົາຈະໄປຫາເມືອງວິລະບູລີ ລ້ຽວຂວານີ້ຈະໄປຫາເມືອງບົວລະພາ ແຕ່ຂີ່ໄປນີ້ລ້ຽວຊ້າຍເນາະ. ມັນຈະເປັນທາງໄປພຸ້ນແຫຼະ ບ້ານຫ້ວຍແຮດ ໄປທາງຫ້ວຍແຮດກໍໄດ້ ຫຼືວ່າເຮົາຈະໄປທາງນີ້ກໍໄດ້. ເສັ້ນທາງຕົວນີ້ໄປຫາບ້ານໜອງມ້າພີ່ນ້ອງ ພຸ້ນແຫຼະ ສຸດຊາຍແດນລາວຫວຽດນາມເລີຍ ໃນເສັ້ນທາງການເດີນທາງຂອງເສັ້ນທາງໂຮຈິມິນພີ່ນ້ອງເລີຍ. ບ່າວຕຸກເລີຍມາແວະເຕີມນ້ຳມັນຢູ່ນີ້ກ່ອນ ນີ້ 60,000 ກີບເນາະ. ໂດຍ. ໂອ້ ຢູ່ເຮືອນເຮັດວຽກອີ່ຫຍັງໃນເຮືອນ ໃສຕັດຫຍິບນະ ແມ່ນບໍ່? ໂດຍ. ໂອ້ ໄປຍ່າງພາໄປເບິ່ງນີ້ດູ. ຊິອາຍເພິ່ນເລີບໍ່? ນີ້ບໍ່ ຂາຍເຄື່ອງນີ້ບໍ່? ແມ່ນ. ນີ້ພີ່ນ້ອງ ຂາຍເຄື່ອງ ຂາຍເຄື່ອງຢູ່ຄົນດຽວບໍ່? ຢູ່ນຳແມ່. ຢູ່ນຳແມ່. ຢູ່ນຳແມ່ນີ້ ເພິ່ນເປີດຮ້ານຂາຍເຄື່ອງ ແລ້ວກໍຕັດຫຍິບໄປນຳ. ຂໍອະນຸຍາດເດີ ອ້າຍບໍ່ໄດ້ປົດເດີ ກະເທີນລະ. ນີ້ພີ່ນ້ອງ ໂອ້ ຮຽນຈົບມາແຕ່ໃສເລີ? ຮຽນແຕ່ ຈົບແຕ່ທ່າແຂກ. ຈົບແຕ່ທ່າແຂກ. ແມ່ນ. ຍ່າງອອກມານອກພີ້ ຈັ່ງເຫັນຊັດເຈນ. ນ້ອງສາວໄຂມາແມ່ນລະວະ? ຂັນມາ ຂັນມາເນາະ. ໂອ້ ຈີ ຈີ ຊື່ຫຼິ້ນ ຊື່ແນວເລີ? ຈີ. ຊື່ຈີ. ໂອ້ ນ້ອງຈີ ພີ່ນ້ອງ ຈີຈີ ຈີຈີ ສາວງາມປະຈຳບ້ານກະເຕາະໄດ໋ນີ້ໄດ໋ເນາະ. ແຕ່ກ່ອນເພິ່ນຍັງເປັນນັກຮຽນ. ອາຍຸຈັກປີແລ້ວນີ້? 21. 21 ປີ. ໂດຍ. ໂອ້ ມີແຟນແລ້ວບໍ່? ຍັງ. ຍັງ. ປ້າໂທ້ ຜູ້ຈົບຜູ້ງາມນີ້ບໍ່ມີແຟນ ຍັງໂສດຢູ່ບໍ່? ໂດຍ. ປ້າໂທ້ ພີ່ນ້ອງເອີຍ ໃຜກາຍໄປກາຍມາແຖວນີ້ມາແວະເດີ. ຮ້ານນ້ອງສາວຂັນມານີ້ມີໝົດ ຂາຍເຄື່ອງ ຂາຍຫຍັງແດ່ ເປັນປະເພດຫຍັງແດ່ ຂະໜົມ ນົມເນີຍເນາະ. ໂດຍ. ໂອ້ ເຄື່ອງດື່ມຫຍັງຄົບໝົດເລີຍພີ່ນ້ອງເອີຍ. ຈັ່ງຫວະ ເອົາເປັບຊີມາ ເຢັນຢູ່ບໍ່ເປັບຊີ? ເຢັນ. ຮະ? ເອົາເປັບຊີຜູ້ດຽວບໍ່? ອ້າຍເອົາເປັບຊີ ດຽວໃຫ້ມັນມາເລືອກເອົາວ່າມັນຊິເອົາຫຍັງ. ຈັກ ກໍນຳມັນມາໃຫ້ມັນເລືອກເອົາ. ເທົ່າໃດນີ້? 12. 12,000 ເນາະ. ໂດຍ. ເຄື່ອງນີ້ເຈົ້າສັ່ງມາແຕ່ໃສ? ນັ່ງຢູ່ນີ້ ອ້າຍສຳພາດນີ້. ວິລະຫັ້ນແຫຼະ. ໂອ້ ມາແຕ່ວິລະ. ໂດຍ. ໂອ້ ເອົາລົດຫຍັງໄປເອົາ? ບາງເທື່ອກໍແກ່ໃສ່ລົດຈັກ. ໂອ້ ລົດຈັກບໍ? ເຈົ້າຂັບເອງເລີຍບໍ? ແມ່ນ. ປ້າ ເຈົ້າຄືເກັ່ງແທ້ນາງ. ປົກກະຕິໄປແຕ່ລະເທື່ອໄປກັບໃຜ? ໄປຄົນດຽວ. ໄປຄົນດຽວເລີຍ. ແມ່ນ. ປ້າ ເຈົ້າບໍ່ຢ້ານບໍ? ເອົາ ມັນຈຳເປັນ. ຈຳເປັນບໍ? ໂດຍ. ອໍ ເອົາມາເຮີຕິສະ ບໍ່ຢາກ ບາງເທື່ອກໍເອົາລົດໃຫຍ່ໄປ. ໂອ້ ບາງເທື່ອເອົາດີໂບໂລໄປ. ແມ່ນ. ເຈົ້າຂັບເອງເລີຍ. ໂດຍ. ປ້າ ເປັນທັງຜູ້ຍິງເປັນທັງຜູ້ຊາຍເນາະ ຫາເງິນເອງເນາະ. ໂດຍ. ແມ່ນແຫຼະ ເພິ່ນເປັນລູກທີ່ກຳພ້າພໍ່ເນາະ ຢູ່ນຳແມ່ເນາະ. ໂດຍ. ຈັກປີແລ້ວພໍ່ເພິ່ນເສຍ? 8 ປີແລ້ວ. 8 ປີນີ້ແຫຼະ. ໂດຍ. ໂອ້ ສະແດງວ່າຖ້າເຈົ້ານີ້ຕ້ອງໄດ້ເຮັດວຽກ ຄັນຊິວ່າແລ້ວກໍເຮັດວຽກລ້ຽງແມ່ ລ້ຽງອັນນັ້ນເນາະ ລ້ຽງນ້ອງເນາະ. ແມ່ນ. ສົ່ງນ້ອງຮຽນສອງຄົນ. ສົ່ງນ້ອງຮຽນອີກແມ່ນບໍ່? ແມ່ນ. ປ້າໂທ້ ພີ່ນ້ອງນີ້ ໄດ້ສົ່ງນ້ອງຮຽນອີກໄດ໋ ສອງຄົນ. ຍັງຮຽນມັດທະຍົມນີ້ບໍ່? ແມ່ນລະ. ເອື້ອຍເຈົ້າບໍ່ ຜູ້ໜຶ່ງເອົາຜົວນະ? ແມ່ນ. ນາງສີແມ່ນບໍ່? ຜູ້ນະ ນາງ ແສງ. ແສງບໍ່? ໂດຍ. ໂອ້ ເຈົ້າລະສີບໍ່? ແມ່ນ. ໂອ້ ນາງແສງເອົາແລ້ວ ລະເມືອຢູ່ບ້ານນຳຜົວບໍ່? ຢູ່ນີ້ແຫຼະ. ຢູ່ນີ້ແຫຼະ. ແມ່ນ. ໂອ້ ຢູ່ເຮືອນນີ້ແຫຼະ ຫຼືວ່າອອກເຮືອນລະ? ອອກແລ້ວ ມີແຕ່ຂຶ້ນຢູ່ພຸ້ນ ແລ້ວກະມາກິນຢູ່ນີ້. ໂອ້ ມີແຕ່ໄປຢູ່ພຸ້ນ ແຕ່ວ່ານອນລະນອນພຸ້ນ ແຕ່ວ່າມາກິນນຳກັນຢູ່ນີ້. ໂດຍ. ໂອ້ ບັດເຈົ້າລະແມ່ນວ່າຕ້ອງໄດ້ ກິດຈະການກໍຄືຕ້ອງໄດ້ຂາຍເຄື່ອງແມ່ນຫຍັງຕ່າງໆ. ໂດຍ. ຊ່ວຍແມ່ຢູ່ເຮືອນ. ແມ່ນ. ໂອ້ ນີ້ມື້ນີ້ແມ່ໄປໃສ? ໄປສວນນະ. ໂອ້ ໄປເຮັດສວນ ຂົນມັນກັບນ້ອງບໍ່? ໄປກັບເອື້ອຍຫັ້ນແຫຼະ. ໂອ້ ໄປກັບເອື້ອຍນັ້ນແຫຼະ ກັບອ້າຍເຂີຍ. ໂດຍ. ບັດເຈົ້າລະແມ່ນຂາຍເຄື່ອງຢູ່ເຮືອນ. ແມ່ນ. ປະບໍ່ໄດ້ເນາະນີ້ເນາະ. ເອົາຫຼານແມ່ນບໍ່ເຈົ້ານະ? ໂດຍ. ລ້ຽງຫຼານພີ່ນ້ອງເອີຍເນາະ. ຜູ້ບໍ່ມີຜົວໄດ້ລ້ຽງຫຼານ ໄດ້ລ້ຽງລູກ. ບັດຜູ້ ບໍ່ມີຜົວ. ເຫັນບໍ່? ໄດ້ລ້ຽງລູກ ສ່ຳລູກເຈົ້າເລີຍລະໃຫຍ່ມາ ມັນຊິຮ້ອງເຈົ້າເປັນ ບໍ່ຮ້ອງແລ້ວນະສາວນະ ເຈົ້າໄດ້ຊິຮ້ອງແມ່ ແມ່ລະຈັ່ງນັ້ນນະເນາະ. ລ້ຽງມາຕັ້ງແຕ່ເກີດ. ລ້ຽງແຕ່ເກີດແມ່ນບໍ່? ແມ່ນ. ຢູ່ນຳເຈົ້າເລີຍ. ແມ່ນ. ກິນນົມແມ່ບໍ່ ຫຼືວ່າກິນນົມກ່ອງ ນົມຫຍັງ? ກິນນົມແມ່. ໂອ້ ຮະ ສົມມຸດຄືແມ່ບໍ່ຢູ່ຈັ່ງຊີ້ເຮັດແນວໃດ? ມີແຕ່ກິນເຂົ້າ. ມີແຕ່ກິນເຂົ້າເອົາ? ແມ່ນ. ໂອ້ ບໍ່ໄຫ້ແມ່ນບໍ່? ບໍ່. ສະແດງວ່າລ້ຽງໄດ້ເນາະ ສະບາຍເລີຍພີ່ນ້ອງເອີຍ. ເອົາ ນີ້ແຫຼະ ຫານ້ອງສາວເພິ່ນ ກາຍໄປກາຍມາ ມາແວະໄດ້ເດີ. ບ່າວຕຸກມາແວະປະຈຳຢູ່ນີ້ເນາະ ແຕ່ກ່ອນບ່າວຕຸກກະມາເຮັດຄລິບກໍຈະນອນຢູ່ສູນໄຟຟ້າທາງພຸ້ນແຫຼະພີ່ນ້ອງ. ທາງນີ້ກໍຈະເປັນໂຮງຮຽນ ມສ ກະເຕາະເນາະ ນ້ອງສາວເພິ່ນກໍເຄີຍຮຽນຢູ່ນີ້. ອັນນີ້ກໍສ່ຳວ່າເປັນເຮືອນຄົນຮັກຄົນແພງ ເນື່ອງຈາກວ່າຮັກແພງ ຮູ້ຈັກຮັກແພງກັບພໍ່ເພິ່ນ ຕອນພໍ່ເພິ່ນຍັງບໍ່ທັນເສຍ. ເຮືອນເຈົ້ານີ້ມີຜູ້ຍິງໝົດເລີຍບໍ່? ຍິງ. ຜູ້ຍິງສາມບໍ່? ຍິງສາມ. ຊາຍໜຶ່ງບໍ່? ຊາຍໜຶ່ງ ແມ່ນ. ໂອ້ ທັງໝົດມີສີ່ຄົນ. ໂດຍ. ໝໍນັ້ນຍັງຮຽນຢູ່ໄດ໋ນີ້ເນາະ? ແມ່ນ. ໝໍຫຼ້າບໍ່ຜູ້ຊາຍນະ? ຜູ້ໄກ່ຫຼ້າ. ໄກ່ຫຼ້າເນາະ? ແມ່ນ. ຜູ້ຊາຍ ແລ້ວກໍມີຜູ້ຍິງອີກ. ແມ່ນ. ນີ້ພີ່ນ້ອງເດີ ມາອຸດໜູນເພິ່ນໄດ້ເດີ ນ້ອງສາວຂັນມາເນາະ ສາວງາມປະຈຳບ້ານກະເຕາະນະ ສາວຜູ້ໄທ ຍັງໂສດຢູ່ພີ່ນ້ອງເອີຍ. ຊີວິດເພິ່ນໃນແຕ່ລະມື້ກໍຄືຈະຫຍິບເຄື່ອງ ເພິ່ນຮຽນຈົບມາແຕ່ທ່າແຂກເນາະ ຕັດຫຍິບອີ່ຫຍັງຕ່າງໆ ແລ້ວກໍຂາຍເຄື່ອງນຳ ເກັ່ງໄດ໋ເນາະ. ນ້ອງເພິ່ນນີ້ຂັບລົດໃຫຍ່ ລົດດີບາໂລໄປຊື້ເຄື່ອງເອງຢູ່ວິລະ ບາງທີກໍຖ້າເຄື່ອງມັນໜ້ອຍກໍເອົາລົດຈັກໄປເນາະ. ຜູ້ຍິງຄົນດຽວຂັບອັນລົດໄປຊື້ເຄື່ອງກາງປ່າກາງດົງ ໄລຍະທາງລະຫວ່າງແຕ່ກະເຕາະນີ້ໄປຫາວິລະກໍໜ້າຈະປະມານ 20 ປາຍຫຼັກໄດ້ບໍ່? ປະມານນັ້ນ. ປະມານນັ້ນເນາະ. ແມ່ນ. ພີ່ນ້ອງເອີຍ ນີ້ແຫຼະ ຫາເງິນ ພີ່ນ້ອງເອີຍ ສາວຊົນນະບົດເຮົາ ຫາເງິນຫາຄຳກໍບໍ່ທຳມະດາເນາະ ເພື່ອລ້ຽງຄອບຄົວ ລ້ຽງແມ່ ລ້ຽງນ້ອງ ລ້ຽງເອື້ອຍເນາະ ແລ້ວກໍສົ່ງນ້ອງຮຽນອີກສອງຄົນເນາະ. ອັນນີ້ເປັນຜູ້ຍັບ ຍອມຮັບວ່າເປັນຜູ້ຍິງທີ່ເກັ່ງອີ່ຫຼີ ພີ່ນ້ອງເອີຍ. ເອົ້າ ຂອບໃຈເດີ. ໂດຍ. ມື້ໜ້າອ້າຍມາສຳພາດໃໝ່ອີກ. ໂດຍ. ມື້ໜ້າມາອຸດໜູນໃໝ່. ຫຼັງຈາກທີ່ເອົາເຄື່ອງຂຶ້ນໄປໃຫ້ຄອບຄົວນີ້ເສັດສິ້ນເປັນທີ່ຮຽບຮ້ອຍ, ມື້ນີ້ກໍບ່າວຕຸກຈະພາທ່ານຜູ້ຊົມເນາະ ເລາະເບິ່ງບັນຍາກາດຍາມແລງ ຖືວ່າຫຼາຍຄັ້ງແລ້ວທີ່ບ່າວຕຸກໄດ້ເດີນທາງມາ, ແຕ່ວ່າຄັ້ງນີ້ກໍຖືວ່າເດີນທາງມາໃນຊ່ວງລະດູແລ້ງເນາະ ກໍອາດຈະຮ້ອນ ຮ້ອນຫຼາຍເລີຍແຫຼະພີ່ນ້ອງເອີຍ. ມາເມື່ອກີ້ນີ້ເຮົາເຫັນເຂົາຕຳເຂົ້າຢູ່ນີ້ ອັນນີ້ຍັງຕຳຢູ່ເດ້ນີ້ ປຶກໆ. ອັນນີ້ເປັນຈຸດຕຳເຂົ້າເນາະ. ຈຸດຕຳເຂົ້າຂອງຊາວບ້ານ. ນີ້ ບ້ານຈະຍາວໆເຂົ້າໄປທາງພຸ້ນເນາະ. ອ້າວ ຕຳເຂົ້າແລ້ວ. ໂອ້ ຫຼານກໍບໍ່ໄດ້ອອກຈາກຂ້າງເລີຍເນາະ ຫຼານເນາະ. ນີ້ ອັນນີ້ຄືໝູ່ບ້ານເພິ່ນພີ່ນ້ອງ ໝູເຫັດເປັດໄກ່ຫຼາຍເລີຍທາງນີ້ເນາະ. ແຕ່ບ່າວຕຸກຈະບໍ່ໄດ້ເຂົ້າໄປຮອດໃນພຸ້ນດອກ ຈະເລາະທາງນີ້ແຫຼະ. ແປັບໜຶ່ງ ຈັກໜ່ອຍມາ. ທາງນັ້ນກຳລັງຕຳເຂົ້າຢູ່ພີ່ນ້ອງ. ສະບາຍດີ ບ້ານສວນ. ໂອ້ ເຮືອນບ່ອນຖ່າຍຮູບຕະຫຼອດ ຢູ່ທາງດ້ານເທິງພຸ້ນ. ອ້າວ ໄປແລ້ວແມ່ ໄປຫາບນ້ຳແລ້ວແມ່. ອາຍ ຂີ້ອາຍແທ້ໃດ໋. ນີ້ ມາເບິ່ງນ້ອງສາວເພິ່ນນີ້ ກຳລັງຕຳເຂົ້າເລີຍ ຕຶມ ຕຶມເລີຍ. ອ້າຍ ຜູ້ສາວມາຕຳເຂົ້າແລ້ວບັດນີ້. ຂຶ້ນທາງໃດນີ້ຫາ? ບໍ່ ຂຶ້ນທາງໃດ? ຮະ? ທາງນີ້ບໍ່? ໂອ້ ເພິ່ນເຮັດຮ່າງຄັກແນ່ເດ້ນີ້ໃດ໋ ເຮັດຮ່າງຕຳເຂົ້າໜ້ອຍ ຕຶມ ຕຶມ ຕຶມໂລດ ເຊີ ເຊີ ເຊີ. ໂອ້ ຄັກເນາະ ບັນຍາກາດຍາມແລງ. ຜູ້ທາງລຸ່ມກໍມີເປັດມີໄກ່ພີ່ນ້ອງ ທາງເທິງກໍເປັນບ່ອນຕຳເຂົ້າ. ຄັກອີ່ຫຼີເນາະ ວິຖີຊີວິດຂອງເພິ່ນນີ້ ວິຖີຊີວິດໃນຊົນນະບົດພີ່ນ້ອງເອີຍ. ພາມາເບິ່ງເນາະ ມາຮຽນຮູ້ ສຶກສາຮຽນຮູ້ວິຖີຊີວິດໃນຊົນນະບົດລາວ. ແມ່ ສາວງາມບ້ານປ່າກຳລັງຕຳເຂົ້າ ບ້ານປ່າຄາດອນ. ໂອ້ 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 ເກືອບລົ້ມເນາະ. ເພື່ອຊິແລກພີ່ນ້ອງເອີຍ. ນີ້ ເຂົ້າເຕັມນີ້ແຫຼະ ເຂົ້ານີ້. ອັນນີ້ເຂົ້າໄຮ່ບໍ່? ແມ່ນບໍ່? ໂອ້ ອັນນີ້ຕຳຢູ່ເທິງກໍຄືເພື່ອຄວາມສະອາດເນາະ. ຈະສະອາດໄດ໋ ຕຳຢູ່ເທິງນີ້ ສະອາດດີເລີຍແຫຼະ. ອັນນີ້ກະເຂົ້າກະຢູ່ໃນນີ້ເລີຍເນາະ ໃຜຢາກມາຕຳກະຕຳໄດ້ ແຕ່ວ່າເຂົ້ານີ້ກະເປັນຂອງເຈົ້າຂອງຫຼັງນີ້. ນີ້ເປັນຈັງຫວະເດ້ພີ່ນ້ອງເອີຍ ຕຳເຂົ້າຕຳນ້ຳ. ຕຳເຂົ້າທຸກມື້ບໍ່? ຮະ? ເອົາຜົວແລ້ວບໍ່ເຈົ້າ? ຍັງ? ຍັງເປັນຜູ້ສາວຢູ່ບໍ່? ຮະ? ຊື່ຫຍັງເຈົ້າ? ນາງຫຍັງ? ຮະ? ລູກຜູ້ໃດເຈົ້າຫາ? ບໍ່? ກ່ອນແຫຼະ ນີ້ ໂອ້ ນີ້ເນາະ ລູກສາວເຈົ້າບໍ່? ອ້າຍອາເກີບໍ່? ແມ່ນບໍ່ ພໍ່ເຈົ້າ? ໂອ້ ກ່ອນອາເກີເນາະ. ກ່ອນພໍ່ອາເກີນີ້ ອາເກີນີ້ພີ່ນ້ອງ ເຮືອນເພິ່ນນີ້ ເຮືອນເພິ່ນ. ໂອ້ ລູກເພິ່ນເປັນສາວແລ້ວເດ້ພີ່ນ້ອງເອີຍ. ທຳເລຂອງໝູ່ບ້ານດີໆເນາະ ນີ້ ບັນຍາກາດຄັກ ແມ່ເພິ່ນປົບເລີຍເມື່ອກີ້ນີ້. ນີ້ ບັນຍາກາດດີ ວິຖີຊີວິດຄັກ ພາມາທ່ຽວມາຊົມມາເບິ່ງວິຖີຊີວິດການຕຳເຂົ້າຂອງຊົນເຜົ່າຕຣີເນາະ ຊົນເຜົ່າບຣູ ບຣູຕຣີ. ນີ້ພີ່ນ້ອງ ອັນນີ້ແຫຼະ ເຮົາໄດ້ມາເຫັນ. ໂອ້ ເປັນສາວເລີຍເນາະເຈົ້າເນາະ. ລູກສາວກົກບໍ່? ລູກສາວຫຼ້າບໍ່? ລູກສາວກາງ. ໂອ້ ຍັງຮຽນຢູ່ບໍ່? ອອກແລ້ວ. ໂອ້ ອອກໂຮງຮຽນແລ້ວພີ່ນ້ອງເອີຍ. ອັນນີ້ເລົ້າເຂົ້າເຈົ້າບໍ່? ເລົ້າເຂົ້າເຈົ້າບໍ່? ນີ້ເລົ້າເຂົ້າເພິ່ນ. ຫຼາຍບໍ່ເຂົ້ານະ? ເຂົ້າບໍ່ຫຼາຍ. ນ້ອງຄືບໍ່ມາຕຳຊ່ວຍ? ເຂົ້າມັນເປັນເຂົ້າໄຮ່ພີ່ນ້ອງເອີຍ. ເບິ່ງເພິ່ນຊິໄດ້ກິນເຂົ້າກິນນ້ຳ ເພື່ອຊິເລ່ນ ບໍ່ແມ່ນຂອງງ່າຍເດ້ນີ້ໃດ໋. ໂຍກເປັນຈັງຫວະໄປນຳ ຕຶມ ຕຶມ ພີ່ນ້ອງ. ນີ້ລະ ບ້ານຫ້ວຍແຮດ ດິນດຳນ້ຳຊຸ່ມເນາະ ບ້ານຊົນເຜົ່າບຣູຕຣີເນາະ ຫຼືວ່າຊົນເຜົ່າຕຣີ. ນ້ອງສາວກຳລັງຕຳເຂົ້າ ເຕັມກະຍັງນີ້ແຫຼະ ເພິ່ນເອົາມາ ເພິ່ນກະຖອກອອກໄດ້ສ່ຳນີ້ ເຫຼືອສ່ຳນີ້. ຮະ? ອີຫຍັງ? ເວົ້າດັງໆ ໄດ້ໄໝ? ເຂົາບໍ່ໄດ້ຍິນນີ້ ເວົ້າດັງໆ ແຫຼະ. ສະອາດເນາະ ຄົກເຈົ້າເນາະ ຢູ່ເທິງພີ້ເລີຍ. ຊື່ນາງຫຍັງເຈົ້າ? ຮະ? ນາງຫຍັງ? ບອກແລ້ວແມ່ ຊື່ເຈົ້ານະ. ຈັກປີແລ້ວ? ຮະ? ຈັກປີ? ຕາດັງ ນາງຫຍັງເຈົ້າ? ເໝາະແຫຼະ. ຮະ? ໃນແຕ່ຍິ້ມ ຖາມຊື່ກໍບໍ່ບອກ ຜູ້ສາວນີ້ ສາວນ້ອຍນີ້. ຈື່ຢູ່ບໍ່ຂ້ອຍ? ຈື່ບໍ່? ຈື່. ແມ່ນໃຜຂ້ອຍ? ຈັນເພັດ. ໂອ້ ຈື່ໄດ້ພີ່ນ້ອງເອີຍ. ຕອນສະໄໝກ່ອນ ບ່າວຕຸກເຄີຍມາສອນຢູ່ນີ້ເນາະ ເພິ່ນກໍເລີຍຈື່ ອາຈານເພັດເພິ່ນວ່າ. ແຕ່ກ່ອນຂ້ອຍພັກຢູ່ໃສແຕ່ກ່ອນ? ຫໍພັກຂ້ອຍຢູ່ໃສ? ຫໍພັກຂ້ອຍ ຫໍພັກອາຈານຢູ່ເທິງບໍ່? ຈື່ເດ້ເນາະ. ແຕ່ກ່ອນກັບດຽວນີ້ໄດ້ເປັນແນວໃດ? ແຕ່ກ່ອນຂ້ອຍເປັນແນວໃດ? ອ້ອຍໆ ບໍ່? ແກັດໆ ບໍ່? ຮະ? ດຽວນີ້ເດ້ ບລຶມບໍ່? ບລຶມເນາະ ດຽວນີ້ເນາະ. ດຽວນີ້ໃຫຍ່ຕຸ້ຍ ພີ່ນ້ອງ. ຈື່ໄດ້ເສີຍເນາະ ນ້ອງສາວເພິ່ນຈື່ເດ້. ຂອບໃຈເດີ ເຂົ້າເດີ. ເບິ່ງ ຈານຂໍໄປກ່ອນ. ໂອ້ຍ ລົງມາກ່ອນພີ່ນ້ອງ ລົງມາເບິ່ງກ່ອນ. ນີ້ ໝູ່ບ້ານໃນຊົນນະບົດ ມາຍາມໃດກໍຍັງຄັກຍາມນັ້ນເນາະ. ເນາະ ຜູ້ເຮືອນຫຼັງນັ້ນບ່ອນຖ່າຍຮູບເດ້ ບ່ອນຖ່າຍຮູບຄັກອີ່ຫຼີເດ້. ບັນຍາກາດ ບັນຍາກາດດີມາກເລີຍພີ່ນ້ອງເອີຍ ຢູ່ທາງເທິງພຸ້ນ. ເສຍດາຍເອົາລົດຈັກຂຶ້ນບໍ່ໄດ້ ຄັນເອົາລົດຈັກຂຶ້ນໄດ້ນີ້ ໂອ້ ໂຄດຄັກເລີຍ. ເຮືອນຊານເພິ່ນກໍຈະເປັນແບບດັ້ງເດີມບູຮານພີ່ນ້ອງນີ້ ເປັນເຮືອນແບບບູຮານດັ້ງເດີມເນາະ ມຸງໃບຕອງຄໍ ກໍຈະມີມຸງແປ້ນແດ່ເນາະ ແລ້ວກໍໃບຕອງຄໍໄປນຳ ອີງຕາມ. ນີ້ຫໍພັກທີ່ບ່າວຕຸກເຄີຍພັກຢູ່ນີ້ ແຕ່ກ່ອນຕູບຈະຢູ່ຕົວນີ້ ບ່ອນເປັນເຮືອນຄົວ ເຮືອນນອນຈະເປັນຕົວນັ້ນ ແຕ່ບໍ່ມີ ແຕ່ກໍຈະບໍ່ເປັນຄັນຫ້ອງເດ້ ເປັນແບບໂລ່ງໆ ຍາມຮ້ອນນີ້ບໍ່ມີບ່ອນຢູ່ເລີຍ ນີ້ເນາະ. ອ້າວ ມາຕຳຫຍັງ? ຕຳເຂົ້າປາຍເຂົ້າເບືອ. ໄປແລ້ວພີ່ນ້ອງ ພຸ້ນ ເບິ່ງໝູເຫັດເປັດໄກ່ພຸ້ນ ຫຼາຍໆເນາະ. ນີ້ແຫຼະພີ່ນ້ອງເອີຍ ຄືໝູ່ບ້ານໃນຊົນນະບົດທີ່ບໍ່ຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດຂອງໝູ່ບ້ານເນາະ ຫຼືວ່າວິຖີຊີວິດຂອງເຂົາເຈົ້າໃນບັນຍາກາດຍາມນີ້. ນີ້ ມີແຕ່ຄົນລຶ້ງເຄີຍກັນເນາະ ຄົນຮູ້ຈັກຮັກແພງກັນໝົດ ຢູ່ໃນນີ້ເນາະ. ນີ້ແຫຼະ ອັນນີ້ຄືບ້ານທີ່ເຄີຍສອນແຕ່ກ່ອນ ຖ້າມີສັນຍານນີ້ ໂອ້ຍ ເປັນຕາຢູ່ອີ່ຫຼີ ແຕ່ດຽວນີ້ກໍບໍ່ມີສັນຍານເນາະ ກໍຢູ່ແບບປະຖົມປະຖານ ແບບດັ້ງເດີມໂດຍແທ້ຈິງເລີຍພີ່ນ້ອງນີ້ ທີ່ໄດ້ເກັບເອົາຮູບພາບບັນຍາກາດມາຝາກມາຕ້ອນພໍ່ແມ່ພີ່ນ້ອງ ໃຫ້ໄດ້ຕິດຕາມຮັບຊົມນຳກັນ. ຫຼັງຈາກທີ່ບໍ່ຕຸກຖ່າຍຄລິບຮູບພາບບັນຍາກາດທາງດ້ານລຸ່ມ ຕອນນີ້ກຳລັງຂຶ້ນມາທາງດ້ານເທິງພີ່ນ້ອງເນາະ. ໂອ້ ທິວທັດທຳມະຊາດ ເປັນທິວທັດທຳມະຊາດທີ່ສວຍງາມ ເປັນຈຸດແລນມາກຂອງທີ່ນີ້ເລີຍ ຂອງບ້ານຫ້ວຍແຮດເລີຍພີ່ນ້ອງເນາະ. ຫຼັງຈາກທີ່ວ່າບໍ່ໄດ້ເດີນທາງມາ ໜ້າຈະປະມານເດືອນສອງເດືອນໄດ້ພີ່ນ້ອງ. ນີ້ ຝົນຍັງບໍ່ທັນຕົກນີ້ ຄັນຝົນຕົກນີ້ ໂອ້ ສຸດຍອດເລີຍ. ສິ່ງທີ່ທ່ານຜູ້ຊົມແນມເຫັນນັ້ນກໍຄືໝອກຄວັນ ເພາະວ່າຊາວບ້ານເນາະ ໃນຍາມລະດູການນີ້ແມ່ນເຂົາເຈົ້າຈະຖາງປ່າເຮັດໄຮ່ ເລີຍເຮັດໃຫ້ມີໝອກມີຄວັນກຸ້ມອ້ອມຮອບບໍລິເວນນີ້ແຫຼະພີ່ນ້ອງ. ນີ້ຈຸດສູງສຸດ ຈຸດຊົມວິວພີ່ນ້ອງ. ດຽວຈັ່ງຖ່າຍຮູບບັນຍາກາດມາຝາກມາຕ້ອນ. ນາງນີ້ຈື່ໄດ້ແລ້ວ ຜູ້ນີ້ ຜູ້ນີ້ຈົບໄດ້ ຜູ້ນີ້ໄດ໋ ໃຫຍ່ມານີ້ງາມເດ້ນີ້ ຜູ້ນີ້ໄດ໋ເນາະ ໃຫຍ່ມານີ້ງາມເດ້ເຈົ້ານີ້ ຫັ້ນ ປົບແລ້ວ. ກຳລັງກະຈ້າ ກຳລັງເຮັດກິນພີ່ນ້ອງເອີຍ. ເອົາ ມາເບິ່ງທາງດ້ານພີ້ ນີ້ ເຮືອນເພິ່ນນີ້ຈະມຸງດ້ວຍໃບຕອງຄໍ ເພາະວ່າເຂດນີ້ນີ້ໃບຄໍນະຫຼາຍ ທີ່ວ່າໝາກເຂົາເຈົ້ານີ້ເອົາໄປ ອັນນັ້ນນະເດ້ ເອົາໄປບ່າຍເຂົ້າ ນີ້ເຫັນບໍ່? ນີ້ໄດ້ເຫັນແບບຄັກໆເລີຍທາງນີ້. ໂອ້ ສະບາຍດີ ບ້ານຊວນ. ໂອ້ ຄັກເນາະ ອັນນີ້ເຮັດເອງເລີຍແມ່ນບໍ່? ເອີ ເອີ ຊິເຮັດເຮືອນໃໝ່ບໍ່? ບໍ່ ຍັງມຸງເຮືອນ ເກົ່າ. ໂອ້ ຊິມຸງເຮືອນເກົ່ານີ້. ເອີ ເພິ່ນຊິມຸງເຮືອນເກົ່າ ເພິ່ນຊິເອົາໂຕນີ້ອອກໝົດ ແລ້ວກໍເລີ່ມຊິມຸງໃໝ່. ຈັກປີແລ້ວນີ້ ໂຕນີ້ ໂຕເກົ່ານີ້? ໂຕເກົ່ານະ 4-5 ປີນີ້ 4-5 ປີເນາະ. ໂອ້ 4-5 ປີ ຖືວ່າໝົດຄຸນນະພາບ. ເອີ ແມ່ນແຫຼະ. ເອີ ເອົາໃໝ່ອີກ. ເອົາໃໝ່ອີກ. ໂອ້ ໄປເອົາມາແຕ່ໃສນີ້ ອັນນີ້? ຈັນ ຂຶ້ນມາກິນເຂົ້າກັນນະ. ໂດຍ ເອົາໄໝ? ເອົາ ເຊີນແຊບ ເຊີນແຊບ ກິນເລີຍ ກິນເລີຍ ຈ້າເລີຍ ຈ້າເລີຍ ຈ້າເລີຍໜູ. ໂອ້ຍ ມີແຕ່ FC ພີ່ນ້ອງເອີຍ ໃຫ້ນ້ອງລູກຫຼານ. ນີ້ຄືຂັ້ນຕອນ ຫຼືວ່າວິທີເຮັດ ເຂົາຈະຕ້ອງຈັກໂຕະກ່ອນ. ນີ້ ໂອ້ ຄັກເນາະ ໄປເບກເອົາມານີ້. ອັນນີ້ອອກມາເລີຍແມ່ນບໍ່ນີ້? ເອີ ປາໂຕ ຄົນລະເປ້ ຄົນລະເປ້ແມ່ນບໍ່? ໂອ້ ຢາກໄດ້ເດ້ນີ້ເນາະ ຢາກໄດ້ໄປມຸງ ຢາກໄດ້ໄປມຸງຢູ່ບ້ານບ່າວຕຸກພີ່ນ້ອງເອີຍ. ອັນນີ້ເຮົາມາໄດ້ເຫັນພໍ່ເພິ່ນກຳລັງເຮັດເລີຍ. ອັນນີ້ຄືວິຖີຊີວິດຂອງເຂົາເຈົ້າພີ່ນ້ອງເນາະ ແບບແທ້ຈິງ. ນີ້ ຄັກເນາະ ເຮືອນເຈົ້ານີ້ເນາະ ເລືອກປຸກຂະໜາດນີ້. ອັນນີ້ທາງອອກ ອັນນີ້ທາງອອກມັນຈັ່ງງາມເວລາມາຖ່າຍຮູບນີ້. ໂອ້ ຄັກອີ່ຫຼີເດ້ພີ່ນ້ອງເອີຍ. ແນມໄປເຫັນທຳມະຊາດ ວິຖີຊີວິດຂອງເຂົາເຈົ້າ. ໝູ່ບ້ານນີ້ງາມໆ ເຕັມປ່ຽມໄປດ້ວຍທຳມະຊາດທີ່ສວຍສົດງົດງາມພີ່ນ້ອງເອີຍເນາະ. ບັນຍາກາດດີ ວິຖີຊີວິດໜ້າຢູ່. ແນມລົງໄປທາງດ້ານລຸ່ມ ເຮົາຈະເຫັນໝົດກິດຈະກຳຂອງຊາວບ້ານ ເຮັດອີ່ຫຍັງ ເຮັດອີ່ຫຍັງເນາະ. ໂອ້ ໂຕນີ້ລະແມ່ນໄມ້ ໄມ້ເອົາໄວ້ແຕ່ດົນແລ້ວເນາະ ເກັບໄວ້ແຕ່ດົນແລ້ວ ເອົາມາເຮັດນີ້. ໂອ້ ພີ່ນ້ອງ ອັນນີ້ນີ້ຈັກໂຄນນີ້ ອັນນີ້ ຈັກໂຄນ ຈັກມັດ ເບກໄດ້ນີ້ ຫຼາຍເອີ ຮອດ 30 30 40. ໂອ້ ອີງຕາມແຮງເນາະ. ຜູ້ນ້ອຍຜູ້ໃຫຍ່. ອັນນີ້ແບບນີ້ລະແມ່ນຜູ້ໃຫຍ່ແລ້ວນີ້ ສອງອັນນີ້. ອັນນັ້ນລະຜູ້ໃຫຍ່ຢູ່ ອັນນັ້ນຜູ້ນ້ອຍ. ນີ້ນ້ອຍນີ້ແມ່ນໝົດແລ້ວນີ້. ຈັກຄົນແລ້ວລູກເຈົ້າ? ລູກເມຍນະ? ເຈັດແປດຄົນ ເກົ້າຄົນ. ໂອ້ ແປດເກົ້າຄົນ. ໂອ້ ຫຼາຍເນາະ ມີລູກຫຼາຍເນາະເຈົ້າເນາະ. ສະບາຍເນາະ ສະບາຍໃຊ້ວຽກເຂົາເນາະ ໃຫຍ່ມາ. ເພິ່ນຈະເອົາໄມ້ສອງອັນນີ້ໜີບເຂົ້າກັນ ແລ້ວເອົາແຜ່ນນີ້ເຂົ້າຢູ່ເຄິ່ງກາງ. ອັນນີ້ຄືຂັ້ນຕອນການເຮັດ ໄຮ່ຫຍ້າຂອງເພິ່ນ. ເອົາຫວາຍບໍ່ມັດນີ້? ບໍ່ ໄມ້ແທ້. ໂອ້ ໄມ້ແທ້. ໄມ້ແທ້ແລ້ວແປວ່າຂອງແທ້ເລີຍເດ້ພີ່ນ້ອງເອີຍ. ມັນທົນຫັ້ນນະ ເຂົາເອີ້ນໄມ້ແທ້. ໂອ້ ບາດເຈັບນຳເນາະ ເຮັດອັນນີ້ກໍເນາະ. ຖືກບາດເຈັບພ້ອມເດ້ພີ່ນ້ອງເອີຍ. ນີ້ຄືຂັ້ນຕອນໃນການເຮັດຫຼັງຄາ. ເອົາໜາໆແນວນັ້ນເລີຍບໍ່ ຫຼືວ່າຈີກອອກ? ຈີກເລີຍເນາະ. ຈີກເລີຍ. ເຮັດສອງໃບບໍ່? ສອງແຜ່ນເນາະ. ເຮັດເປັນສອງແຜ່ນ. ຄັກນີ້ ກະເລີ ກະເລີ ມາພີ້ ກິນໄດ້ໄວ ກະເລີກຶເລີຍນາຍ. ແມ່ນເນາະ ກະເລີສ່ຽວເນາະ ແມ່ນບໍ່? ແມ່ນ. ຮ້ອງກະເລີ ກະເລີ ປັດຈຸໄນວາຍກະເລີ ນາຍ ເບິ່ງດູ ໂອ້ ນ້ອຍໆໜຶ່ງນະ. ຄືການສາທິດພີ່ນ້ອງເນາະ ກວ່າຈະໄດ້ເຮືອນຫຼັງໜຶ່ງ ເພິ່ນຈະແບກໂອ່ງອັນນີ້ມາຕັ້ງແຕ່ປູ້ ເທິງພູພຸ້ນພີ່ນ້ອງເອີຍ. ກາຍບ້ານນີ້ໄປຈັກເທົ່າໃດກິໂລແມັດບໍ່ຮູ້ເລີຍເດ້. ແລ້ວກໍແບກເພື່ອຈະມາສ້າງບ້ານສ້າງເຮືອນນີ້ ເພື່ອຊິໄດ້ຫຼັງໜຶ່ງ ບໍ່ແມ່ນທຳມະດາ. ໄປ ເອົາມາໄວ້ໃຫ້ເພິ່ນບັດນີ້. ອັນນີ້ຄືການສາທິດເນາະ. ເກາະສາຍໄຟເດ້. ໂອ້ຍ ເຈັບບ່າຂະໜາດເນາະ. ນີ້ບໍ່ ເຈົ້າໂອ່ງໃນນີ້ບໍ່? ນີ້ບໍ່? ໂອ່ງນີ້ກໍໄດ້ເນາະ. ອັນນີ້ກໍໄດ້ເນາະ. ເອີຍ ເພື່ອຊິໄດ້ອັນນີ້ມາມຸງເຮືອນ ບໍ່ແມ່ນທຳມະດາເດ້ພີ່ນ້ອງ. ເຮົາເບິ່ງນີ້ມັນຄືວ່າຄັກ ເບິ່ງເດັກນ້ອຍຫົວເມື່ອກີ້ນີ້ ຮ່າໆໂລດ ກະຈັງ. ໂອ້ ເບິ່ງອ້າຍ ຄືອ້າຍເພິ່ນເຮັດນີ້ເນາະ ບໍ່ແມ່ນທຳມະດາ ເພື່ອຊິໄດ້ເຮືອນຫຼັງໜຶ່ງໄວ້ຢູ່ນີ້ເນາະ. ຄັກເນາະ ເຈົ້າເລືອກບ່ອນປຸກເຮືອນນີ້ກໍຄັກເນາະ. ປຸກຢູ່ສູງໝູ່ເນາະ ສະບາຍເນາະ. ຍາມຮ້ອນນີ້ເຢັນບໍ່? ເຢັນຄັກເນາະ. ຄັກພີ່ນ້ອງເອີຍ. ເສຍດາຍເດ້ບ່ອນນີ້ ຄັນເພິ່ນຖາງອອກນີ້ ໂອ້ຍ ແນມເຫັນບັນຍາກາດທຳມະຊາດ ສວຍສົດງົດງາມເລີຍທີດຽວແຫຼະນີ້. ບັນຍາກາດດີພີ່ນ້ອງເອີຍ. ນີ້ລະ ຂຶ້ນມາຖ່າຍຮູບເກັບໄວ້ ບັນຍາກາດກ່ອນຈະບໍ່ໄດ້ເດີນທາງກັບມາອີກ ເພາະວ່າບໍ່ຕົກຊິໄດ້ເດີນທາງເມືອລະ. ກະພຸ້ນລະ ບາງທີກະຊິໄດ້ມາ ບາງເທື່ອກະບໍ່ໄດ້ມາ ເພາະວ່າໃຫ້ເພິ່ນໄດ້ເຮັດໄຮ່ເຮັດນາຊະກ່ອນ ໄດ້ເຫັນກົກເຂົ້າສີຂຽວ ຫຼືວ່າປ່າໄມ້ສີຂຽວ ມັນຈັ່ງຄັກເນາະພີ່ນ້ອງເນາະ. ໂອເຄທ່ານຜູ້ຊົມເນາະ ອັນນີ້ກໍຄືເປັນການທີ່ວ່າບໍ່ຕຸກຕັ້ງໃຈເດີນທາງມາມອບເຄື່ອງໃຫ້ກັບຊາວບ້ານເນາະ ແຕ່ວ່າບໍ່ໄດ້ຕັ້ງໃຈເດີນທາງມາຖ່າຍຄລິບວິຖີຊີວິດ ແຕ່ກໍໄດ້ເກັບເອົາຮູບພາບບັນຍາກາດໜ້ອຍໜຶ່ງ ເລັກໆນ້ອຍໆ ມາຝາກມາຕ້ອນທ່ານຜູ້ຊົມ ກໍຫວັງວ່າຈະຖືກໃຈທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກບໍ່ນ້ອຍກໍຫຼາຍ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ ສຳລັບຄລິບນີ້ບ່າວຕຸກ ແລະ ທີມງານຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝ່ອນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ